EP ນີ້ເປັນ EP ທີ 2 ແລ້ວ ເຮົາກັບມາຮອດສະວິດເຊີແລນແລ້ວ. ກ່ອນອື່ນເລີຍ ເຮົາຕ້ອງເອົາປີ້ຍົນມາແລກເອົາອິນເຕີເນັດ. ຫຼັງຈາກນັ້ນນະ ກໍຈະໄປເຊັກອິນ. ຢາກຈະມາລອງນອນແຄບຊູນໂຮເທວຄັ້ງແລກໃນຊີວິດ. ຍ່າງອອກຈາກສະໜາມບິນກໍຈະເຫັນເລີຍແຄບຊູນໂຮເທວ. ໂຕນີ້ນະເຮັດບຸກກິ້ງຢູ່ອອນລາຍ, ເຮົາກໍມີແຕ່ເຂົ້າມາເຊັກອິນ. ແລະ ສິ່ງແລກຕັ້ງແຕ່ຍ່າງເຂົ້າມາຄືກິ່ນຫອມທີ່ເຕະເຂົ້າດັງ. ມັນຈະເປັນກິ່ນຫອມຂອງຕົ້ນໄມ້ ຮາກໄມ້, ຫອມແບບສົດຊື່ນ ແບບບັນຍາຍບໍ່ຖືກເລີຍອະ. ໃນໂຮງແຮມກໍຈະມີບ່ອນນັ່ງ, ມີຮ້ານອາຫານແບບນີ້ ແລະ ການຕົບແຕ່ງໂຄດອົບອຸ່ນ. ຊ່ວງນີ້ເປັນຊ່ວງໂຄວິດເນາະ, ຄົນແທບຈະບໍ່ມີເລີຍ. ໂຊນນີ້ເປັນໂຊນທີ່ໜ້າມັກໆ ເອົາໄວ້ນັ່ງອ່ານປຶ້ມ, ຈິບກາເຟ. ຫຼັງຈາກເຊັກອິນແລ້ວ ເຮົາກໍຈະອອກໄປຫາຂອງກິນກັນ. ແຕ່ເອະ ກ່ອນອື່ນເຮົາມາຢຸດຢູ່ທີ່ຊັອກໂກແລັດ. ສະວິດເຊີແລນນີ້ຂຶ້ນຊື່ເລື່ອງຊັອກໂກແລັດ. ວາງຂາຍເປັນແຜ່ນປຶກໆແບບນີ້. ບໍ່ໄດ້ຖ່າຍຕອນກິນເຂົ້າເລີຍ, ແບັດໂທລະສັບໝົດກ່ອນ. ຫຼັງຈາກກິນເຂົ້າແລ້ວ ເຮົາກໍກັບມາຣີວິວແຄບຊູນໂຮເທວກັນຕໍ່ເລີຍ. ເບິ່ງສີໜ້າລູກສາວນາກໍຢາກເລີ່ມເມື່ອຍ ແລ້ວກໍນັ່ງຍົນມາເກືອບ 12-13 ຊົ່ວໂມງ. ແລ້ວກ່ອນຊິໄປຮອດຫ້ອງກໍຈະແມ່ນຜ່ານຫຼາຍດ່ານ. ໂອ້ ເຂົ້າມາໃນຫ້ອງ ລູກສາວເຮັດໜ້າງົງ. ໃສ່ວ່າຊິພາມານອນໂຮງແຮມ. ນີ້ແຫຼະລູກ ແຄບຊູນໂຮເທວທີ່ມາມີພາມາຣີວິວ. ຫ້ອງໜຶ່ງບໍ່ໄດ້ຖືກໆເດີທຸກຄົນ. ຖ້າຈື່ບໍ່ຜິດນະ ຈ່າຍໄປປະມານ 180 ຫຼຽນ. ແຕ່ມັນກໍເປັນ good memory ເປັນ lifetime experience. ແລະ ທີ່ໜ້າຕື່ນເຕັ້ນ ເຂົາເຈົ້າບອກວ່າໃນນີ້ມີສະປາ. ຫາສະປາຢູ່ຕັ້ງດົນເຈີແລ້ວ. ໂອ້ຍ ນາກໍຄິດວ່າເປັນສະປາທີ່ແບບມີນວດມີຫຍັງໃຫ້. ຜິດຄາດໜ້ອຍໜຶ່ງ ແຕ່ກໍບໍ່ເປັນຫຍັງ. ສະປາຈາກຸຊີເປັນນ້ຳທີ່ມາຈາກ Alpine Garden ເປັນນ້ຳແຮ່ທຳມະຊາດ. ສອງແມ່ລູກກໍບໍ່ລໍຊ້າເນາະ, ຟ້າວລ້າງໂຕແລ້ວກໍຈຸ້ມລົງໄປເລີຍ. ແລ້ວກໍມີຫ້ອງອາບນ້ຳແຍກເນາະ, ສະອາດສະອ້ານດີ. ແຊມພູກັບຄຣີມອາບນ້ຳເຂົາເຈົ້າຫອມໆ, ມີໄດເປົ່າຜົມໃຫ້ຄົບ. ດີທີ່ຊ່ວງນີ້ເປັນຊ່ວງໂຄວິດ ບໍ່ຄ່ອຍມີຄົນເລີຍເນາະ. ເພາະຖ້າມີຄົນຫຼາຍໜ້ອຍໜຶ່ງນີ້ ຄິດວ່າໜ້າຈະບໍ່ມີ privacy ປານໃດ. ອາບນ້ຳແລ້ວກໍຕຽມເຂົ້ານອນເລີຍ. ຢູ່ກົງກັນຂ້າມກໍຈະເປັນແອພອດ, ແຕ່ໂຕໂຮງແຮມນີ້ຖືວ່າອອກຈາກໂຕແອພອດອອກມາແລ້ວ. ຕອນແລກກໍຄິດວ່າຈະຢູ່ນີ້ຈັກ 2-3 ມື້, ອອກໄປເລາະຊົມວິວທິວທັດທຳມະຊາດ. ແຕ່ວ່າມີພີ່ນ້ອງທີ່ເພິ່ນຖ້າຮັບຢູ່ຝຣັ່ງ, ເພິ່ນເປັນຫ່ວງ, ເພິ່ນບອກໃຫ້ວ່າມາຮອດຝຣັ່ງກ່ອນ ແລ້ວຊິໄປໃສລະຈຶ່ງໄປ. ກໍເລີຍນອນຕື່ນມາ ເຮົາຈະຕໍ່ໄຟລ໌ໄປຝຣັ່ງຕໍ່. ອອກຈາກນີ້ໄປສະໜາມບິນຊາວເດີໂກນ ກໍໃຊ້ເວລາບໍ່ດົນເນາະ, ໜ້າຈະບໍ່ຮອດ 2 ຊົ່ວໂມງ. ຕື່ນມາລູກສາວໂຕດີນາກໍຂໍລົງອ່າງຈາກຸຊີອີກຮອບໜຶ່ງ. ຈີນານະມັກໆ, ນ້ຳອຸນຫະພູມມັນອຸ່ນພໍດີເລີຍ. ເປັນການພາລູກນັ່ງຍົນທີ່ບໍ່ມີເຈັດແລັກເລີຍ, ເພາະວ່າຕື່ນມາເປັນໄຟລ໌ເຊົ້າ ນາກໍຈະເດີນທາງໄປຮອດຝຣັ່ງແລ້ວກໍເລາະເລີຍ. ລະຫວ່າງທີ່ລໍຖ້າຂຶ້ນເຄື່ອງ ນາກໍໄດ້ແຊນວິດມາປ້ອນເຈນາ. ສະໜາມບິນສະວິດເຊີແລນຄັກໃດ໋, ມັກໆທີ່ມັນມີບ່ອນຫຼິ້ນເດັກນ້ອຍເປັນຈຸດເປັນຈຸດ. ລະຫວ່າງທີ່ລໍຖ້າຂຶ້ນເຄື່ອງ ລູກກໍຈຶ່ງບໍ່ຕ້ອງເຊັງ. ກິນເຂົ້າກິນນ້ຳແລ້ວກໍພາກັນຕຽມຂຶ້ນຍົນ. ຕອນນີ້ໜ້າຈະເປັນເວລາປະມານ 7 ໂມງເຊົ້າ. ອາກາດຄືດີໆ, ອາກາດພໍດີຢູ່. ສະຖານີຕໍ່ໄປເຮົາກໍຈະໄປແລນດິ້ງຢູ່ທີ່ຊາວເດີໂກນ ປາຣີນັ້ນເອງ. ສາວນ້ອຍເຈນາກໍຕື່ນເຕັ້ນແຮງຊິໄດ້ເຫັນປ້າໆລຸງໆ, ເພາະວ່ານານັ້ນມີພີ່ນ້ອງຢູ່ຝຣັ່ງຫຼາຍໆ ແລະ ທີ່ນາມາຢູໂຣບຮອບນີ້ກໍເພື່ອທີ່ມາເຈີຄອບຄົວ, ເພາະວ່າແມ່ເຖົ້ານາເສຍເນາະ. ຈິງນາກໍບໍ່ໄດ້ຕັ້ງໃຈຈະມາທ່ຽວໃດ໋, ແລ້ວນາຈະມາເລົ່າໃຫ້ຟັງ. ຕອນນີ້ຮອດສະໜາມບິນຊາວເດີໂກນ ນາກໍຈະອອກມາໜ້າສະໜາມບິນແບບນີ້, ເພາະວ່າຕົງໆນາຈະມາຮັບ, ບໍ່ຢາກໃຫ້ລາວໄປຈອດລົດລຳບາກ. ນາກໍຈະມັກມາຖ້າບ່ອນພິກອັບແບບນີ້ເລີຍ, ສະດວກຄົນມາຮັບແດ່ເນາະ, ເກງໃຈເພິ່ນ. ດຽວຄລິບໜ້າຕົງໆຈະພາໄປທ່ຽວສະໜາມກອບ.